ສະບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖື ແລະ ຮັກແພງ. ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວ 7 ວັນຂອງແຕ່ລະອາທິດ ຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 8 ໂມງ ແລະ 6 ໂມງເປັນຕົ້ນໄປ. ລາຍການນີ້ໄດ້ຮັບຄວາມອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງເມີຟີສໂບຣ ພວກເຮົາຄະນະຈັດການຂ່າວນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ອັນດັບຕໍ່ໄປ ຂໍເຊີນທ່ານຕິດຕາມຂ່າວ. ຂ່າວຈາກເຂດການສຶກສາຂອງບຣັດເຟີດ. ຂ່າວແຈ້ງວ່າທາງເຈົ້າໜ້າທີ່ ໂດຍສະເພາະເຂດການສຶກສາຂອງເຂດບຣັດເຟີດ ມີການປະກາດກ່ຽວກັບເລື່ອງຄູສອນທີ່ດີເດັ່ນ ທີ່ໄດ້ຮັບໄຊຊະນະ ເພື່ອຈະເປັນປະກາດອອກເປັນຄູສອນດີເດັ່ນປະຈຳປີ 2017. ຂ່າວແຈ້ງວ່າທາງໂຮງຮຽນວິທະຍາໄລອີໂກວິວ ກໍມີຂ່າວໜຶ່ງ ນາງແຄນດິສ ແອດຳ ໄດ້ຖືກຄັດເລືອກ ທັງຜູ້ອຳນວຍການໂຮງຮຽນມີຄວາມພູມໃຈທີ່ວ່າຈະໄດ້ມີການຖືກຄັດເລືອກຈາກໂຮງຮຽນແຫ່ງນັ້ນ. ຂ່າວຈາກແນສວິວ ຂ່າວແຈ້ງວ່າທາງເຈົ້າໜ້າທີ່ ໂດຍສະເພາະແມ່ນຈາກເຂດການສຶກສາຂັ້ນຜູ້ໃຫຍ່ຂັ້ນສູງ ໄດ້ມີການພິຈາລະນາ ແລະ ສຶກສາ ໂດຍສະເພາະແມ່ນຈະມີການປະຊຸມກັນຢູ່ທີ່ເມືອງນັອກສວິວ ໂດຍສະເພາະຜູ້ນຳຂອງເຂດການສຶກສາໄດ້ມີການສຶກສາເພື່ອສຶກສາກ່ຽວກັບບັນຫາທີ່ນັກຮຽນຈຳນວນຫຼາຍ ທີ່ມີການເຄື່ອນຍ້າຍ ຫຼືວ່າຂໍໂອນໄປຮຽນແຫ່ງບາງສະຖາບັນແຫ່ງອື່ນ ທັງ ຊຶ່ງມີຈຳນວນຫຼວງຫຼາຍສົມຄວນ, ຊຶ່ງພາໃຫ້ທາງເຈົ້າໜ້າທີ່ມີການສຶກສາວ່າເຫດຜົນ ແລະ ການແກ້ໄຂບັນຫາຕ່າງໆ ຈະຫາເຮັດວິທີໃດເພື່ອໃຫ້ເຂົ້າອົກເຂົ້າໃຈກ່ຽວກັບເລື່ອງນີ້ຕື່ມອີກ. ຂ່າວຈາກແນສວິວ ຂ່າວແຈ້ງວ່າທາງເຈົ້າໜ້າທີ່ທາງຂັ້ນກ່ຽວກັບ ໂດຍສະເພາະຜູ້ກ່ຽວກັບເລື່ອງການເງິນ ການບັນຊີຕ່າງໆ ທີ່ການໃຊ້ຈ່າຍ ໂດຍສະເພາະແມ່ນສຶກສາກ່ຽວກັບ ຈະມີຄຳຖາມກ່ຽວກັບເລື່ອງເງິນທີ່ໃຊ້ພາຍໃນພະແນກປະຊາສົງເຄາະ ໂດຍສະເພາະທີ່ວ່າຄຳຖາມໂດຍສະເພາະວ່າເງິນເພື່ອຮ່ວມກັບໂຄງການທີ່ຊຸບລ້ຽງຜູ້ທີ່ມີລາຍໄດ້ຕ່ຳ. ຂ່າວແຈ້ງວ່າທາງເຈົ້າໜ້າທີ່ກຳລັງສຶກສາເພື່ອພິຈາລະນາກ່ຽວກັບເລື່ອງນີ້ ເພື່ອໃຫ້ເຂົ້າອົກເຂົ້າໃຈອີກຕື່ມອີກ. ຂ່າວຈາກເຂດການສຶກສາຂອງເມືອງເມີຟີສໂບຣ ຂ່າວແຈ້ງວ່າໃນມໍ່ໆນີ້ທາງໂຮງຮຽນ ໂດຍສະເພາະເຂດການສຶກສາຂອງເມືອງເມີຟີສໂບຣ ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງທີ່ວ່າທາງການໄດ້ຄັດເລືອກເອົາໂຮງຮຽນປະຖົມສອງແຫ່ງ ເພື່ອເປັນຕົວຢ່າງໃນການແກ້ໄຂບັນຫາຕ່າງໆ ທີ່ວ່າຮູ້ສຶກວ່າດີເດັ່ນໃນການຂອງເຂດການເມືອງເມີຟີສໂບຣ ການສຶກສາໂດຍສະເພາະແມ່ນເລືອກໃຫ້ເປັນຕົວຢ່າງ ຄືວ່າໂຮງຮຽນຈອນ ພີເຕີ ໂຮງຮຽນປະຖົມຈອນ ພີເຕີ ແລະ ດິສຄັຟເວີຣີສະກູລ ສອງແຫ່ງນີ້ເປັນໂຮງຮຽນທີ່ວ່າຕົວຢ່າງຈະໄປເປັນໃຫ້ຢູ່ໃນການຫຼັກສູດ ແລະ ຕົວຢ່າງໃນການສິດສອນ ແລະ ແຫ່ງອື່ນໆ ຮູ້ສຶກວ່າໄດ້ຮັບກຽດອັນສູງ. ຂ່າວຈາກເມືອງເມີຟີສໂບຣ ກ່ຽວກັບເລື່ອງສວນສາທາລະນະຂ້າງພາກຕາເວັນຕົກ ໄດ້ມີທາງເຈົ້າໜ້າທີ່ເທດສະມົນຕີຂອງເມືອງເມີຟີສໂບຣ ມີການພິຈາລະນາ ແລະ ສຶກສາສາມຫົວຂໍ້ທີ່ວ່າຈະມີການທາງເລືອກ ທັງໃນທາງເຈົ້າໜ້າທີ່ໄດ້ມີຮູ້ສຶກກ່ຽວກັບການຂະຫຍັບຂະຫຍາຍໂຄງການ ແລະ ວິທີປັບປຸງກ່ຽວກັບເລື່ອງສວນສາທາລະນະແຫ່ງອື່ນໜຶ່ງ ຊຶ່ງມີຈຳນວນ 123 ເອເກີ ຈະໄດ້ໃຊ້ເປັນບ່ອນສວນສາທາລະນະແຫ່ງນີ້ໃນພາກຕາເວັນຕົກອີກດ້ວຍ. ຂ່າວຈາກເຂດການສຶກສາຂອງເມືອງເມີຟີສໂບຣ ຂ່າວແຈ້ງວ່າທາງເຈົ້າໜ້າທີ່ມີການສຶກສາ ແລະ ພິຈາລະນາຫາທາງເລືອກກ່ຽວກັບເລື່ອງການສິດສອນ ຫຼືວ່າດູແລນັກຮຽນທີ່ວ່າຫຼັງຈາກຮຽນແລ້ວ ມີໂຄງການອັນໜຶ່ງທີ່ວ່າທາງເຈົ້າໜ້າທີ່ໄດ້ຂະຫຍັບຂະຫຍາຍ ໄດ້ແກ້ໄຂບັນຫາຕ່າງໆ ໄດ້ສິດສອນມາແຕ່ເວລາຫຼາຍໆຄັ້ງ. ໃນໂອກາດຕໍ່ໄປ ທາງເຈົ້າໜ້າທີ່ກຳລັງສຶກສາເພື່ອຈະແທນທີ່ຈະມີໃນໂຮງຮຽນເພີ່ມ ແລະ ອາດຈະໄປໃຊ້ແຫ່ງອື່ນອີກ ໃຫ້ນັກຮຽນໄປຢູ່ຫັ້ນ ແປວ່າມີການດູແລ ໄດ້ສິດສອນຊາມຊາບພໍ່ແມ່ນັກຮຽນມາຮັບເອົາ. ກ່ຽວກັບ ເຂດການສຶກສາຂອງເຂດບຣັດຟອດ. ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ໄດ້ມີການພິຈາລະນາ ແລະ ສຶກສາ ເນື່ອງຈາກມີຈຳນວນນັກຮຽນຫຼວງຫຼາຍໃນວິທະຍາໄລຊີໂກ ແລະ ໂຮງຮຽນວິທະຍາໄລຕອນຕົ້ນຂອງໂອກແລນມິດເດິລສະກູລ. ທາງເຈົ້າໜ້າທີ່ໄດ້ມີການພິຈາລະນາ ແລະ ສຶກສາຈະມີການຂະຫຍັບຂະຫຍາຍເສີມຫ້ອງຮຽນໃນໂຮງຮຽນສອງຫຼັງນີ້ອີກ ເພື່ອໃຫ້ພຽງພໍກັບຈຳນວນນັກຮຽນທີ່ມາຮ່ຳຮຽນປະຈຳປີແຕ່ລະປີ. ນັບວ່າເປັນຂ່າວດີອັນໜຶ່ງ ເພື່ອຈະໄດ້ຫາສະຖານທີ່ເພີ່ມໃຫ້ແກ່ລູກຫຼານທີ່ກຳລັງຮ່ຳຮຽນໃນຂັ້ນຕໍ່ໄປ. ຂ່າວຈາກມະຫາວິທະຍາໄລ MTSU ຂ່າວແຈ້ງວ່າໃນມໍ່ໆມານີ້ ທາງຄະນະກຳມະການໃນເຂດ ໂດຍສະເພາະປະທານ ແລະ ເຈົ້າໜ້າທີ່ຕ່າງໆຂອງມະຫາວິທະຍາໄລ MTSU ໄດ້ມີຂະຫຍັບຂະຫຍາຍອັນໜຶ່ງ ຊຶ່ງໂຄງການອັນໜຶ່ງກ່ຽວກັບການປັບປຸງເລື່ອງການໃຊ້ຕ່າງໆໃຫ້ແກ່ນັກສຶກສາ ສຳລັບຮຽນຮູ້ເປັນໂຄງການຂະແໜງໜຶ່ງທີ່ຂະຫຍັບຂະຫຍາຍອີກ ຫຼື ທັງໂດຍສະເພາະເລີ່ມຮຽນແຕ່ຂັ້ນປະລິນຍາຕີຂຶ້ນໄປ, ທາງໂຄງການຈະມີການສຶກສາກ່ຽວກັບເລື່ອງນີ້ ແລະ ນັບວ່າເປັນຂ່າວດີອັນໜຶ່ງແກ່ລູກຫຼານຂອງພວກເຮົາ. ຂ່າວຈາກເມືອງເມີຟີສໂບໂຣ ແລະ ຣັດເທີຟອດ ເຂດການປົກຄອງຂອງສອງຕົວຂອງເມືອງ ແລະ ເຂດການປົກຄອງຂອງຣັດເທີຟອດ ໄດ້ມີການ ໂດຍສະເພາະແມ່ນທ່ານເຈົ້າເມືອງ ແຊນ ແມັກຟາເລນ ແລະ ທ່ານຜູ້ວ່າການເຂດປົກຄອງຂອງຣັດເທີຟອດ ທ່ານ ເບີເຈັສ ໄດ້ພາກັນສຶກສາກ່ຽວກັບເລື່ອງແພະບ່ອນຖິ້ມຂີ້ເຫຍື້ອ ຖ້າຫາກວ່າມິດໂດແລນຟິວປິດໄປນັ້ນ, ບ່ອນສູນກາງປິດໃນປັດຈຸບັນນີ້ໄດ້ໃຊ້ຕົວນັ້ນ ແລະ ປິດໄປຈະໄປຫາເລືອກຕັ້ງບ່ອນໃດ, ໂດຍສະເພາະແມ່ນທາງເຈົ້າໜ້າທີ່ໄດ້ໃຫ້ການສຳພາດກ່ຽວກັບໂທລະທັດຊ່ອງ 3 ຊຶ່ງໄດ້ໃຫ້ການສຳພາດໄປເພື່ອວາງແຜນແກ້ໄຂບັນຫາ ຖ້າຫາກບ່ອນແຫ່ງນີ້ເຕັມແລ້ວ ຈະໄປໃຊ້ຢູ່ບ່ອນໃດ, ທາງເຈົ້າໜ້າທີ່ຈະໄດ້ພິຈາລະນາ ແລະ ສຶກສາຫາຊອກຊ່ອງທາງເພື່ອແກ້ໄຂບັນຫາກັບບ່ອນຖິ້ມຂີ້ເຫຍື້ອ. ລາຍລະອຽດ ແລະ ຕ່າງໆ ຈະໄດ້ສະເໜີມາໃຫ້ທ່ານຊາບໃນຂັ້ນຕໍ່ໄປ. ປະກາດຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ຈະມີການປະຊຸມ ແລະ ເປີດໂຄງການສິດສອນສຳລັບຜູ້ທີ່ມີບັນຫາກ່ຽວກັບເລື່ອງກວນສານ ແລະ ອື່ນໆ, ຄ່າສານບໍ ແລະ ການປະຊຸມຕ່າງໆ, ການສິດສອນຕ່າງໆ ຈະໄດ້ເລີ່ມຂຶ້ນໃນວັນທີ 1 ເດືອນເມສາ. ຖ້າທ່ານຫາກໄດ້ມີຄວາມສົນອົກສົນໃຈກ່ຽວກັບເລື່ອງບັນຫາຂອງຕົນທີ່ຍັງຄ້າງຄາຢູ່ກ່ຽວກັບສານ ຫຼືວ່າບັນທຶກຕ່າງໆທີ່ຍັງບໍ່ເໝາະສົມ ແລະ ຂໍໃຫ້ຕິດຕໍ່ໄປວັນທີ 23 ໄດ້ຍື່ນຄຳຮ້ອງເຂົ້າໄປ ເພາະວ່າເພື່ອຈະໄດ້ ທາງເຈົ້າໜ້າທີ່ຈະໄດ້ຮັບເອົາເລື່ອງນັ້ນ ແລ້ວຈະເຂົ້າຮ່ວມປະຊຸມໃນເດືອນເມສາວັນທີ 1. ຂໍທ່ານມີຄວາມສົນອົກສົນໃຈໃຫ້ຕິດຕໍ່ ແລ້ວຫຼັງຈາກທີ່ໄດ້ຂຽນຄຳຮ້ອງຮຽບຮ້ອຍແລ້ວ ຂໍໃຫ້ສົ່ງໄປຍັງທີ່ໂບດ First Baptist ຢູ່ໃນເມີຟີສໂບໂຣ ເພາະລາຍຊື່ຂອງທ່ານຈະໄດ້ເຂົ້າໃນກອງປະຊຸມ ແລະ ພິຈາລະນາ ແລະ ຈະມີເຈົ້າໜ້າທີ່ກົດໝາຍຊົດຊ່ວຍອີກດ້ວຍ. ໂຄງການສຳລັບຂີ່ລົດຖີບ ເປັນການໜຶ່ງທີ່ວ່າທາງທຸກຄົນມີຄວາມສົນອົກສົນໃຈ ການຂີ່ລົດຖີບ ມີຄວາມລະມັດລະວັງ ແລະ ພ້ອມກັນກໍເປັນການນຸ່ງເຄື່ອງໃຫ້ຖືກຕ້ອງ ແລະ ເຂົ້າຕາມສາຍທີ່ວ່າອະນຸມັດໃຫ້ຂີ່ ແລະ ສະເພາະເລື່ອງໂຄງການທີ່ວ່າຄະນະກຳມະການຈັດ ແລະ ເພື່ອສົ່ງເສີມໃຫ້ຄົງສະພາບສົມບູນ, ທາງເຈົ້າໜ້າທີ່ມີການປະຊຸມ ແລະ ສຶກສາບັນຫາແກ້ໄຂຕ່າງໆ ເພື່ອໃຫ້ທຸກຄົນໄດ້ມີການເຂົ້າອົກເຂົ້າໃຈໂຄງການ. ຄະນະກຳມະການໄດ້ສຶກສາຊ່ອງທາງອັນໃດເພື່ອເປັນຄວາມສະດວກ ສຸຂະພາບສົມບູນ ແມ່ນພວກເຮົາໄດ້ປະຊຸມກັນແຕ່ລະເດືອນເພື່ອພິຈາລະນາເລື່ອງນີ້. ຈົບຂ່າວພາກພາສາລາວ, ຄະນະຈັດຂ່າວຈະນຳທ່ານມາສະເໜີທ່ານຕາມເວລາ ແລະ ສະຖານີແຫ່ງນີ້ອີກຕໍ່ໄປ. ຂໍໃຫ້ທ່ານຈົ່ງມີຄວາມສຸກ ແລະ ໂຊກດີ. ຖ້າທ່ານຫາກຢູ່ໃນການປິ່ນປົວ, ຂໍໃຫ້ທ່ານຈົ່ງຫາຍ ແລະ ສ່ວງເຊົາ ໄປຢູ່ກັບຄອບຄົວຂອງທ່ານ ເພື່ອຄວາມສຸກ ແລະ ໂຊກດີຕະຫຼອດໄປ. ລາກ່ອນ, ພົບກັນໃໝ່ຕາມເວລາ ແລະ ສະຖານີແຫ່ງນີ້. ຂອບໃຈ.